ຊມວິວມື້ນີ້ຈະພາທ່ານໄປກິນກາເຟທີ່ຮ້ານກາເຟ ລັກກີ້ຄອບຟີ. ບັນຍາກາດໂດຍລວມໃນຮ້ານກໍຊິເປັນປະມານນີ້ເນາະ, ເປັນຕາມານັ່ງພັກຜ່ອນກິນກາເຟກັບຂະໜົມໃນບັນຍາກາດດີໆແບບນີ້. ຄົນຊົງກາເຟເພິ່ນກໍແຈກຍິ້ມຕະຫຼອດເນາະ, ໃຜຢາກເຫັນຮອຍຍິ້ມແບບນີ້ກໍສາມາດໄປແວ່ເພິ່ນໄດ້. ໂດຍລວມບັນຍາກາດໃນຮ້ານກໍຊິເປັນປະມານນີ້ເນາະ, ກວ້າງໃຫຍ່ ມີບ່ອນນັ່ງຫຼາຍບ່ອນໃຫ້ນັ່ງ. ຮ້ານເພິ່ນຕັ້ງຢູ່ສີ່ແຍກໂພນໄຊເນາະ, ສັງເກດງ່າຍໆ ເປັນຮ້ານສີຂາວຢູ່ມຸມໜ້າແຄມທາງ. ຈຸດເດັ່ນຂອງຮ້ານເພິ່ນມັກຊິມີຜູ້ສາວນ້ອຍເນາະ ມາກິນກາເຟ. ເວົ້າແລ້ວກໍເຫັນໂລດເນາະ, ເຈົ້າຂອງຮ້ານເພິ່ນກໍນັ່ງເຝົ້າຖ້າລູກຄ້າໜ້າຕາດີເຂົ້າມາໃນຮ້ານຢູ່. ແລະນີ້ກໍແມ່ນໂສມໜ້າຂອງເຈົ້າຂອງຮ້ານເພິ່ນເນາະ. ເຫັນຜູ້ສາວນ້ອຍງາມໆແດ່ບໍ່ໄດ້ ມີແຜນໂລດ. ຈາກເຈົ້າຂອງຮ້ານທີ່ເສີບກາເຟ ກາຍເປັນໝໍດູໃນທັນທີ. ເບິ່ງພຶດຕິກຳມັນ. ຈຸດເດັ່ນຂອງຮ້ານນີ້ກໍຊິມີຜູ້ສາວນ້ອຍມັກມານັ່ງກິນກາເຟຄົນດຽວເນາະ, ມາເປັນກຸ່ມກ້ອນກໍມີເນາະ. ໃຜທີ່ຊອກຫາບ່ອນນັ່ງກິນກາເຟຢູ່ນະຄອນປາກເຊ ບັນຍາກາດດີໆແບບນີ້, ທ່ານສາມາດມາໄດ້ທີ່ຮ້ານກາເຟ ລັກກີ້ຄອບຟີ ນະຄອນປາກເຊ. ໂດຍລວມແລ້ວເຈົ້າຂອງຮ້ານນິໄສດີເນາະ, ຂີ້ຫຼິ້ນເນາະ. ນີ້ແມ່ນການເຊັດສາກເປັນໝໍດູຂອງເຈົ້າຂອງຮ້ານຊື່ໆເດີ, ມາໄດ້ ມາໄດ້.